ຈັ່ງໃດກໍນ້ອງແຕກໍພຸ້ນແຫຼະ ບັດນີ້ເມືອຢູ່ເຮືອນປູ່ເຮືອນຍ່າພຸ້ນແຫຼະ ພີ່ນ້ອງເອີຍ. ມາຫາກິນຢູ່ພຸ້ນແຫຼະ. ດີເຊົາແລ້ວກໍຈັ່ງຊິຜູກແຂນນ້ອຍໃຫ້ນະ ວ່າແລ້ວກັນເນາະ. ແມ່ນ. ໂອ້ຍ ຜູກແຂນນ້ອຍອີກ ແລ້ວກໍ ແລ້ວຄືນ້ອຍ ພີ່ນ້ອງກໍມາທ່ຽວມາຢາມເອົາ. FC ເພິ່ນກໍເວົ້າຢູ່ ດີແລ້ວນ້ອງແຕເອີຍ ຊັ້ນເນາະ ບໍ່ຕ້ອງຮຽກຮ້ອງຄ່າດອງອີ່ຫຍັງຫຼາຍດອກ ເພາະວ່າເຮົາກະມີບ່ອນຊົນບ່ອນເຊົາ ແລ້ວກະຮັກແພງກັນນີ້ແຫຼະ ມັນສຳຄັນ. ເອົາຖືກຮີດຖືກຄອງເນາະ ແລ້ວກະພໍ ບໍ່ຕ້ອງວ່າ 50 60 ລ້ານ ໂຫ ເນາະ ຄຳ 2 ບາດ 3 ບາດ ບາດໜຶ່ງກໍ 40 ກວ່າລ້ານແລ້ວ 30 ກວ່າລ້ານແລ້ວ ໂອ້ຍ. ແຕ່ງຫຼາຍໆ ຄຳ 2-3 ບາດ ຢູ່ນຳກັນ 2 ມື້ຍັງມີເນາະ. ແມ່ນ. ເອົາ ອັນນີ້ອາດຈະໄດ້ຫຼາຍກວ່າຫັ້ນ. ຖ້າເຮົາຮັກແພງກັນໄປ ແມ່ນ ເຮົາກໍຫານຳກັນ ອາດຈະໄດ້ຫຼາຍກວ່າ 50-60 ລ້ານ. ທາງເອື້ອຍນາງລາວກໍເຮັດຮົ້ວຕັນໄວ້ແລ້ວບາດນີ້ເນາະ ເພາະວ່າງານບຸນງານສິນກໍຈົບໄປແລ້ວບາດນີ້ ພີ່ນ້ອງເອີຍ. ແປນຈ້າງປ້າງບາດນີ້ ໂທ້ເນາະ ມີແຕ່ຄືເວົ້າຫັ້ນແຫຼະ ພີ່ນ້ອງເອີຍ. ບາງຄົນ FC ບາງຄົນເພິ່ນກໍຍັງບໍ່ເຂົ້າໃຈເນາະ ກ່ຽວກັບເລື່ອງທີ່ດິນທີ່ດອນນີ້ ພີ່ນ້ອງເອີຍເນາະ. ບ່າວຕາໄດ້ຖາມສາວນາງເພິ່ນລະອຽດແລ້ວ ຄືທີ່ດິນນີ້ທັງເບິດທັງມວນນີ້ແມ່ນ 50,000 ພີ່ນ້ອງເນາະ 50,000 ແລ້ວກໍນ້ອງແຕເອົາໄປກ່ອນນັ້ນສາມເນາະ ເອື້ອຍນາງວ່າ ແລ້ວກະເຮັດບຸນນຳແມ່ນ້ອງແຕນີ້ 20,000 ພີ່ນ້ອງເອີຍເນາະ ເປັນ 50,000 ນະ ລາຄາດິນເນາະ. ຈັ່ງໃດກະທາງບ່າວຕາເອງກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ FC ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕາບ້ານເຮົາຄືເກົ່າ ພີ່ນ້ອງເອີຍ. ນີ້ກະນັ່ງຖ້າອ້າຍຕຽງເພິ່ນມາເອົາຈັກໜ່ອຍ ຈະກັບເຖົ້າພໍ່ເພິ່ນເນາະ. ເອົາ ສະບາຍດີເຖົ້າພໍ່ ກິນເຂົ້າແລ້ວບໍ່? ເອີ ກິນແລ້ວ. ໂອ້ ນີ້ໄດ້ເຂົ້າສານມານຳ ເຂົ້າໃໝ່ບໍ່ນີ້ເນາະ? ໂອ້ ເຂົ້າສານລູກເອົາມາ ບໍ່ມີໃຜກິນແລ້ວກໍເອົາມາ. ເອີ ເອີ ໃຫ້ແມ່ນາງເພິ່ນຢູ່ນີ້ ເພິ່ນຊິເອົາ ແລ້ວກໍມາເຝົ້າມາແຫງນລູກນຳກັນ ແລ້ວກໍບັດຕະດອງລົດພາຄຸນພັນລະເມຍເມືອແລ້ວຈ້ອຍເນາະ. ເອີ ບໍ່ມີໝູ່ເວົ້າບັດນີ້. ເອີ ເອົາ ລາວບັດເຮັດຖ່ານແລ້ວເນາະ ລາວເມືອອັນນັ້ນເຜົາຖ່ານເດ້ ເຜົາຖ່ານ. ຖ້າພໍ່ນີ້ກໍຄິດຮອດສວນມັນລາວເດ້ ຢ້ານໜູກິນມັນລາວໝົດຢູ່ແລ້ວ. ເອີ ເຈົ້າກໍປູກມັນບໍ່? ປ້າ ຢູ່ພຸ້ນນີ້ງາມເລີຍເວົ້າເລີຍເນາະ. ງາມມັນ ຄິດເບິ່ງວ່າໜູກົ້ນຍັງອັນກົ້ນອອກຫົວມັນນະ. ເອີ ຈັກຊິງ່າຍບໍ່ງ່າຍເນາະ ໃຊ້ແຮງດຶງເລີຍແບບ ຢ້ານແບບຄືອັນວ່າບ່ອນເຂົາບ່າວຫວຽດໄປກົ້ນນີ້ໄດ໋ ເພິ່ນບໍ່ໄດ້ເຮັດຄູເຮັດຫຍັງເລີຍພໍ່ ຈູດດິນດົງດິນໄຮ່ເຮົານີ້ ເອີ ກໍໄປສຽບໃສ່ໂລດ. ເອີ ຄືກັນ. ເອີ ມັນເປັນດິນຕົມດິນປົນຊາຍນະ ມັນງ່າຍ ມັນເປັນດິນຜຸເນາະ ດິນ ໃນນັ້ນມັນກໍລົງທຶນບໍ່ຫຼາຍເດ້ເນາະ. ເອົາທໍ່ນີ້ຢູ່ ເອົາຢູ່ພີ້ນີ້ ເບີກປ່າແລ້ວ ເອົາຍົກລ້ຳ ຍົກລ້ຳ ເສຍຫຍ້າເສຍຍຸ ຢູ່ພຸ້ນຫຍ້າກໍບໍ່ໄດ້ຄ່ອຍເກີດເດ້. ຖ້າໄຮ່ໃໝ່ແຮ່ງເອົາທີດຽວແລ້ວເລີຍ. ເອີ ທັງປີລຳໄດ. ເພາະວ່າມັນຍັງບໍ່ມີອັນວ່າພືດຫຍ້າເນາະ. ເຮັດ 3 ປີຍັງງາມ 4-5 ປີໄປຍັງເກີດມີຫຍ້າ ເຮົາກໍຈັ່ງຍົກລ້ຳ. ເອີ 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 ຄຸ້ມຄ່າໄດ້ດິນແທ້ໆກໍໄດ້. ງາມດິນເຮົາພຸ້ນນະ ເອື້ອຍຜູ້ຢູ່ພຸ້ນເພິ່ນ ມັນເປັນດິນສະເດັດນ້ຳ ແລ້ວມັນແນວດິນມັນຊິຄ່ອຍໆແນວນຳພູເຂົາເດ້. ມັນບໍ່ມັກເອື້ອນເດ້. ມັນເປັນດິນ ເພິ່ນເອີ້ນດິນດຳນ້ຳຊຸ່ມກໍແມ່ນນະ ແຕ່ວ່າຄືດິນມັນເປັນດິນຊາຍເນາະ ເປັນດິນຊາຍນີ້ນະ ດິນຊາຍດຳໆນະ ມັນບໍ່ແໜ້ນ. ເອີ ເຕີບ ຫົວມັນກໍໃຫຍ່ໄດ້ ມັນເຕີບໂຕໄດ້ເນາະ. ມັນຂະຫຍາຍ ເອີ ຕົກຄຳແຂງກັນ ເອີ ດິນບໍ່ຫັນ. ໄດ້ປີລະຈັກຮ້ອຍ? ພໍເຮັດອັນ ຖ້າວ່າເຮັດປະມານ 2 ເຮັກຕານີ້ກໍໄດ້ຢູ່ 70-80. ເອີ ເຮັດກັບສາມີໄດ້ບໍ່ 7-8 ແສນ? ບໍ່ໄດ້ບໍ່ 2 ເຮັກຕາແລ້ວ. ເຊື່ອ ຄວາມສຸດຫົວອັນ ເຮັກຕາໜຶ່ງກໍໄດ້ຢູ່ 30 ນີ້ແຫຼະ 30 ປາຍ. ເຮົາເຮັດນັ້ນເດີ ແນມນີ້ ຫ້ວຍ ເກືອບຮອດເຮືອນຫຼັງສີຂຽວນັ້ນ ຈັກປານນີ້ພຸ້ນໄດ໋. ຫົວພີ່ແຊມ ມັນກໍຫຼັກຮ້ອຍໂລດແຫຼະແຖວບ້ານພໍ່. ເອີ 100 ປາຍບໍ່ຢູ່ດອກ. ຄວາມກວ້າງກໍໄຂ່ເປັດໄຂ່ໄກ່ນັ້ນກໍເນາະແມ່ເນາະ. ຄວາມຍາວ ເອີ ຄວາມຍາວນີ້ຢາກກະດັບພຸ້ນໃດ໋. ຫຼັກຮ້ອຍໂລດແລ້ວກໍສ່ຳພຸ້ນແຫຼະ. ແຕ່ດິນເຮົາບໍ່ງາມ. ດິນບໍ່ງາມ ຄົນກໍຍາກ. ແຕ່ວ່າກົກນີ້ ປະໂທ ລຳເພິ່ນນີ້ງາມຂະໜາດ. ເປັນດິນແໜ້ນອນ ເຕີບຫົວບໍ່ໄດ້. ແມ່ນ ແຕ່ ຕ່ຫົວບໍ່ມີ. ຍົກລ່ອງເອົາ ແໜ້ນຄືເກົ່າເນາະ. ແໜ້ນ ຍົກລ່ອງຫັ້ນແຫຼະ ຈຸເຮົາກໍ ແໜ້ນຈົນແຕກເຫີບເລີຍ ເພາະວ່າຂຸດຄົ້ນມັນນີ້ ຮອຍແຕກໄປຢູ່. ເປັນດິນດາກເນາະ. ແມ່ນ ເປັນດິນດາກ ມັນລົດ ໂອ້ຍ ບໍ່ເໝາະ ບໍ່ເໝາະ. ຕ້ອງກັນໂຍກລົງອີກ ກໍແໜ້ນຄືເກົ່າ. ເອົາຂີ້ເຫຍື້ອບ້ານເຂົາ ແລ້ວກໍປູກກາເຟພ້ອມບໍ່? ບໍ່ ແຕ່ບ້ານພໍ່ບໍ່ມີ ມີແຕ່ໄຕ່ລົງໄປອີກ. ເອີ ພໍ່ເຈົ້າຢູ່ສາລະວັນ. ແມ່ນ. ອັນນີ້ຢູ່ສາລະວັນ ໃກ້ເຮົາຢູ່. ເບິ່ງ ບ້ານເຈົ້ານີ້ໃກ້ກັນບໍ່ກັບບ້ານແມດ? ບ້ານແມດ ບໍ່ ພີ່ຢູ່ໃກ້ໆນາປົງ. ເອີ ມັນບໍ່ໄດ້ຢູ່ສາລະວັນແທ້ ສາລະວັນມັນຈະຂຶ້ນພຸ້ນອີກ. ອໍ ເພາະວ່າ ແຕ່ວ່າຂ້ອຍຢູ່ແຂວງສາລະວັນ ຢູ່ແຂວງ. ເອີ ຢູ່ແຂວງ. ເອີ ຢູ່ແຂວງ. ບໍ່ໄດ້ໃກ້ກັບ ຄ້າຍໆຄືອັນ ເມືອງເພັງ. ຄ້າຍໆຄືກັນກັບແຂວງສະຫວັນນະເຂດເນາະ. ເອີ ແຕ່ວ່າພີ້ບ້ານມັນນ້ອຍເວີຍ. ເລີຍເມືອງທ່າວັງທອງໄປກັບເມືອງເພັງ. ເປັນແຂວງສາລະວັນລະບັດນີ້ ກໍບໍ່ໄດ້ໄກກັບໝູ່ເຈົ້າປານໃດດອກ. ເອີ ເມືອງວາປີນີ້ຫຍັບອອກໃສ່ອັນ ເມືອງວາປີ ເສັ້ນທາງໃຫຍ່ແລ້ວແມ່ນບໍ່? ເມືອງວາປີມັນກະ ມັນໄປຄົນລະເສັ້ນ ໄປເສັ້ນສາລະວັນ ເມືອງວາປີ. ເອີ ເມືອງວາປີ ເມືອງໃໝ່ ເປັນເສັ້ນສາລະວັນແລ້ວ. ເຂົ້າເສັ້ນນັ້ນ ທາງນີ້ມັນລົງເຊ ມັນໄປແຍກກັນຢູ່ນະ ແຍກກັນຢູ່ນາປົງ. ເອີ ເສັ້ນນີ້ຂຶ້ນສາລະວັນ ເອີ ເສັ້ນນີ້ລົງເຊ. ເພາະວ່າ ເຊມັນກໍຂຶ້ນກັບແຂວງຈຳປາສັກ. ເພາະວ່ານ້າເຂີຍລາວມາເອົາເມຍຢູ່ພີ້ ກະລາວນະຢູ່ເມືອງວາປີ ແລ້ວກະບ້ານແມດ ບ້ານລາວນະ. ບ້ານແມດ. ບ້ານແມດ ແຂວງສາລະວັນ. ແມ່ນ ບ້ານແມດມັນຂຶ້ນພຸ້ນແຫຼະ ແຂວງສາລະວັນອີກ. ເອີ ແລ້ວກໍເມືອປູກມັນຢູ່ພຸ້ນແຫຼະ. ບ້ານແມດ ບ້ານເຊາະ. ເບິ່ງໃຜກໍມາຕີສວນໃຫ້ເຂົາ ວ່າບໍ່ຕ່ຳກວ່າ 20 30 ລ້ານວ່າຊັ້ນ ເອົາໄປເອົາມາ ໄລ່ລວມໆແລ້ວປະມານ ຮອດບໍ່? ສອງສາມ ຮອດບໍ່ ສອງສາມລ້ານ? ປະມານນັ້ນ ຊິປະມານ 3 ລ້ານ 4 ລ້ານນີ້ແຫຼະ. ໂອ້ ບໍ່ໄດ້ ເພາະວ່າຍັງວ່າ ເມື່ອຍເລີຍນະ ຄົນເມື່ອຍຕາກແດດ. ມັນຍົກລ່ອງຈາກ ມັນກໍບໍ່ໄດ້ທຶນແລ້ວນັ້ນນະເນາະ. ບໍ່ໄດ້ ບໍ່ໄດ້. ແຕ່ຂະໜາດຄ່າເຖີກຄ່ານີ້ຖືກັນຍັງ ເອົາແນວອື່ນລົງ 7-8 ພັນນະ. ເອົາຢາງລົງຊະ. ໂອ້ ຢາງນີ້ໄດ້ບໍ່ດິນ? ໄດ້. ເອີ ຢາງໄດ້. ເອີ ຢາງນີ້ມັນກໍ 7 ປີ ຄັນເຮົາດູແລຕົ້ນມັນໄດ້ 7 ປີ ເຮົາໄດ້ກີດລະ. ເອີ ເຮົາໄດ້ເງິນແລ້ວ ຢາງມັນໄດ້ ມັນໄດ້ເລີຍໄດ໋ບາດນີ້ ເນາະ. ເອີ ມັນໄດ້ບໍ່ຢຸດເລີຍຢາງ ບໍ່ຢຸດແຕ່ຊ່ວງໃບມັນຊິຫຼົ່ນນະ. ບັດຍາມຕົ້ນມັນອັນນີ້ແລ້ວ ເຮົາກໍຂາຍຕົ້ນອີກກໍໄດ້ເນາະ. ໄດ້. ເອົາເລີຍ. ໂອ້ ເພື່ອຕົ້ນມັນຊິແກ່ ເຮົາ ຄັນວ່າຫຼາຍໆກໍລວຍເລີຍແຫຼະ. ຂອງພໍ່ເຖົ້າຂ້ອຍ 4,000. ສົມມຸດວ່າໄດ້ຈັກພັນຕົ້ນນີ້ ເຖົ້າພໍ່ວ່າປີໜຶ່ງນີ້ 100 ລ້ານຊິໄດ້ຢູ່ບໍ່ເນາະ? ໄດ້ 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 ນ້ຳຢາງມັນດີໄດ້. ມັນຂຶ້ນຢູ່ກັບເຮົາດູແລເນາະ. ບາດນີ້ເຮົາດູແລຕົ້ນມັນໄດ້ນີ້ ຢາງນີ້ມັນຊິ ປີນີ້ກຣີດສ່ຳນີ້ ປີໜ້າມັນຊິເພີ່ມນ້ຳຢາງຂຶ້ນເລື້ອຍໆເດ້. ເອີ ມັນຊິເພີ່ມ ແນວມັນໃຫຍ່ບໍ່? ເອີ ຕົ້ນມັນໃຫຍ່ 2-3 ຊົ່ວໂມງເຕັມປ໋ອງ ເຮົາກໍໄດ້ອັນນັ້ນແຫຼະ. ມື້ໜຶ່ງກໍໄດ້ຫຼາຍກ້ອນເນາະ. ແມ່ນ. ແຕ່ວ່າເບິ່ງເດີ ຢາງນີ້ມັນບໍ່ເລືອກດິນບໍ່? ບໍ່ ບໍ່ເລືອກ. ເອີ. ຫາກແຕ່ວ່ານ້ຳຢາງນີ້ ພວກດິນພູມີຫີນມີຫຍັງ ມັນຊິດີກວ່າດິນພຽງທຳມະດາ. ເອີໆໆ. ດິນພຽງທຳມະດາ ນ້ຳຢາງມັນຊິບໍ່ຫຼາຍພວກນັ້ນ. ພວກນັ້ນແຫຼະ ມັນຊິດູດນ້ຳຂຶ້ນມາໄດ້ດີກວ່າບໍ່? ແມ່ນ. ເພາະວ່າດິນພູ ຈະເວົ້າໄດ້ເບິ່ງແກ່ນໆ ວ່າຢູ່ພື້ນມີນ້ຳແນ່ເນາະເພິ່ນເນາະ. ມີ ມີເພິ່ນ. ມັນທາງເຮົາພັດນີ້ ນ້ຳຊິບໍ່ພໍນີ້. ແຕ່ວ່ານ້ຳຢາງມັນຊິບໍ່ສູ້ພວກຢູ່ເຮັດໃນພູບໍ່ໄດ້. ເອີ. ໃນພູມັນມີງູນີ້ງູຫຍັງ ມັນມັກ ແບບມັນມັກສະເດັດນ້ຳຈັ່ງໃດແຫຼະ ບໍ່ມັກ. ເອີ. ຢາງຫຼາຍກວ່າ. ກະຫຼາຍຄົນຢູ່ ເພິ່ນກະແນະນຳໃຫ້ປູກອ້ອຍປູກຢາງ ແຕ່ປູກມັນບໍ່ໄດ້ວ່າຊັ້ນ. ປູກຢາງ ປູກອ້ອຍນີ້ ບ່າວຕ້າກະຖາມເບິ່ງຫົວໜ້າເພິ່ນນຳບ້ານນັ້ນແຫຼະ ເພິ່ນກະວ່າທຸກຢ່າງຂອງບໍລິສັດເບິດ ມີແຕ່ດິນເຮົາດູແລເຮົາ. ແຕ່ວ່າ ເຮີ້ຍ ມັນເຮັດແບບຊັ້ນນີ້ ບໍ່ແມ່ນຕ້ອງຂາຍ ແລ້ວກະຕ້ອງຄືນທຶນໃຫ້ເພິ່ນເບິດກ່ອນບໍ່ ຈັ່ງເປັນຂອງເຮົາເນາະພໍ່ເນາະ. ມັນກະຄືເກົ່າເນາະ. ເອີ ສູງສຸດແລ້ວເຮົາຢາງລົງດີກວ່າ. ຄືເກົ່າຫັ້ນແຫຼະ. ຄືທຸກຢ່າງ ຄືສົມມຸດວ່າເພິ່ນລົງທຶນ 100 ລ້ານເດ ເຮົາຕ້ອງຂາຍໄດ້ 100 ປາຍພຸ້ນ ຈັ່ງເປັນຂອງເຮົາເດນະ. ກໍຊິແມ່ນ. ເອີ. ຂາຍບໍ່ໄດ້ເດ້ ບໍ່ໄດ້ຫາດີບຫາອັນ ແມ່ນ ໄປໃສ່ທຶນເພິ່ນ. ເອີ ມັນແນວນັ້ນໄດ໋. ຕ້ອງຫາເງິນໃຫ້ເພິ່ນຄືເກົ່າ. ບໍ່ຄືຢາງເນາະ. ບໍ່ຄືຢາງ ຢາງເຮົາມາລົງເອງນີ້ 7 ປີນີ້ເຮົາເລີ່ມໄດ້ກິນແລ້ວ ເຮົາເລີ່ມມີລາຍໄດ້ແລ້ວ. ເອີ. ເພາະວ່າຕົ້ນມັນໃຫຍ່ ມັນກໍຊິເປັນຮົ່ມແບບນີ້ເດ້. ຫຍ້ານີ້ເຮົາກໍບໍ່ເອົາແລ້ວບັດນີ້. ແນວມັນ ຫຍ້າເກີດບໍ່ໄດ້ ມັນຄຸມແລ້ວ ມັນຄຸມຫຍ້າແລ້ວ ມີແຕ່ໃບມັນຫຼົ່ນ ເນາະ ມັນຄຸມຫຍ້າໄດ້ແລ້ວ. ເອີ. ມັນກໍແປນເລີຍ ເຮົາຊິເອົາງົວເອົາຫຍັງເຂົ້າໄປລ້ຽງກໍໄດ້ບັດນີ້. ເພາະມັນຍາກແຕ່ຕອນນ້ອຍເນາະ. ເອີ ຍາກຕອນນ້ອຍ ເຮົາດູແລບໍ່ໃຫ້ຫຍັງຖືກເດ້ ຢ້ານມັນເປັນບາດເປັນແຜ. ເອີ. ລະວັງຕົວນັ້ນ. ບໍ່ໄຫວແບ້ເຈົ້າດອກ ແຖວນັ້ນນະມັນຫັກເບິດ. ບໍ່ ຈະມາເຮັດມັນກໍຕ້ອງດູແລໄດ້ເນາະ ເນາະ ຮົ້ວສວນມັນ ມັນກໍຕ້ອງດີໆແດ່. ໂອ້ ຢາງນີ້ຕົ້ນໜຶ່ງນີ້ເຈົ້າມີເງິນບໍ່ແມ່ນນ້ອຍເດ້ນຳມັນ. ມັນຈະເຮັດໄດ້ ເນາະ ພໍ່ເຖົ້າຂ້ອຍນີ້ 4,000 ນີ້ລາວກຣີດສອງທິດ 30 ລ້ານ. ປາ ສອງທິດ 30 ລ້ານ ໄດ້ຄູ່ເລີຍ ໄດ້ຄູ່ທິດເລີຍ ເນາະ. ແຕ່ສະເພາະຈັ່ງມະຫາເສດຖີຫຼາຍເນາະ. ເອີ. ກັບແຖວ ເພິ່ນເຫັນບໍ່ ເພິ່ນອັນລວຍຫຼາຍ ຍ້ອນວ່າເພິ່ນເຮັດທຸລະກິດຫຍັງ ເຫັນບໍ່ ພວກຫວຽດມັນເຮັດສວນຢາງບໍ່ ເຮັດສວນຢາງ ບັດນີ້ຄົນລາວກໍລວຍນຳຫຼາຍອີກ ຫວຽດ ຄືກັບເຮັດສວນຢາງ ຄືກັບສວນກາເຟເນາະ ມັນປູກ ມັນບໍ່ເວົ້າອັນດັບພັນ ມັນຫຼາຍໝື່ນຕົ້ນ ແນວຄິດເຫັນຢູ່ເນາະ ປູກຫຼາຍກໍໄດ້ຫຼາຍເນາະ ປູກຫຼາຍໄດ້ຫຼາຍ ໄປທາງນະຄອນປາກເຊເນາະ ເຫັນວ່າເພິ່ນຂຶ້ນເຮືອນລ່າສຸດ ບາງຄົນກໍປູກ 100 ຕົ້ນນີ້ ເຂົາກໍກຸ້ມກິນແລ້ວ ຄອບຄົວນ້ອຍໆນີ້ກໍກຸ້ມ ກໍພໍໄດ້ກິນໄດ້ເກັບ ສອງສາມທິດກໍ 3-4 ລ້ານ ກໍພໍໄດ້ກິນ ເນາະ ພໍໄດ້ກິນ ຢາງບໍ່ແມ່ນ 1 ກິໂລ 6000 ພຸ້ນບໍ່ ໂລ 20 ປາຍ ປາດໂທ້ ບາດນີ້ແຮງ ແພງ ແລ້ວກໍລາຄາກໍບໍ່ຂຶ້ນບໍ່ລົງ ຂຶ້ນກໍໂລ 20 ປາຍ ລົງກໍຈະມອງ 17 18 ມັນບໍ່ຄືມັນເຮົາ ມັນລົງແຮງ ມັນລົງ ລົງໜັກໂລດ ລົງຈົນຂອດບໍ່ໄດ້ ຄົນປູກຫຼາຍເນາະ ບັດທາງນັ້ນພັດເພື່ອ ເພາະວ່າມັນນັ້ນ ເຮົາເຮັດໄລຍະສັ້ນ ແລ້ວກໍໄດ້ຂາຍໄວເນາະ ແມ່ນ ບັດໝໍນັ້ນບັດ ເອົາ ບາດນີ້ ໄລຍະຍາວ ເຮັດໄລຍະຍາວບາດນີ້ ໝໍນັ້ນກໍເຮົາໄດ້ເລີຍ ໄດ້ຕະຫຼອດເລີຍ ບໍ່ມີຢຸດ ແນ່ ຖ້າວ່າຮອດຍາມໄດ້ກຣີດແລ້ວນີ້ແມ່ນຂ້ອຍກຣີດເຈົ້າໄດ້ເລີຍເນາະ ເອົາເລີຍ ເອົາຄູ່ມື້ ມັນເປັນຈັ່ງຊັ້ນ ເຮົາ ສອງມື້ນີ້ເຕັມບໍ່ປອງເນາະ? ບໍ່ເຖິງໄດ໋ ມື້ດຽວນັ້ນໄດ໋ ມື້ດຽວເຕັມບໍ່? ເຮົາກຣີດກາງຄືນນີ້ ປະມານທ່ຽງຄືນນີ້ ເຮົາກໍໄດ້ຢອດນ້ຳກົດແລ້ວ ໄດ້ເຄິ່ງປອງແລ້ວ ນ້ຳກົດປີດແລ້ວ ແລ້ວກໍອີກ ແຈ້ງມາກໍພໍດີ ໄດ້ກ້ອນໜຶ່ງແລ້ວ ຖ້າຕົ້ນມັນໃຫຍ່ ເຮົາກໍໃສ່ສອງໂປແລ້ວບາດ ກຣີດສອງມີດ ສາມມີດແລ້ວບາດ ຕ້ອງໄດ້ໄປສຶກສາກ່ອນ ບໍ່ແມ່ນແຕ່ວ່າເຈົ້າຊິເຮັດ ຄິດເຫັນແຕ່ລາຍໄດ້ ມັນຕ້ອງເລີ່ມຕົ້ນຄືນີ້ ຕັ້ງແຕ່ລົງອັນປູກແລ້ວເນາະ ເພາະຕ້ອງຮັກສາຕົ້ນມັນອີກ ເພື່ອຊິລົງກຣີດອີກ ມີດແຕ່ລະມີດອີກ ນ້ຳຢົກນ້ຳຢາ ຢອດກົດມັນອັນນີ້ ໂອ້ ບໍ່ ອັນໂຕກຣີດນະ ເຮົາກຣີດບໍ່ເປັນ ເຮົາກໍຈ້າງຄົນເນາະ ເບິ່ງເຂົາເຮັດກໍຄາວດຽວກໍເປັນ ບໍ່ໄດ້ຍາກດອກ ກໍມັນກໍບໍ່ຍາກສ່ຳມັນລ້ຽງສັດດອກ ພວກເນາະ ບໍ່ຍາກສ່ຳລ້ຽງສັດ ຂໍພຽງແຕ່ວ່າເຮົາກຣີດບໍ່ໃຫ້ເຖິງແກ່ນເນາະ ນີ້ເຂົາເຈົ້າວ່າເນາະ ແມ່ນໆ ອັນກຣີດເຖິງແກ່ນມັນຢາກຕາຍເນາະ ແນວມັນກໍມີຜັກມີລັອກມັນຢູ່ເນາະ ວ່າແລ້ວກໍໄດ້ ເຂົາເຈົ້າເຮັດໂດຍສະເພາະ ເປີດໜ້າຢາງ ເຮົາກໍກຣີດໄລ່ໄປເລື້ອຍໆ ປະມານຖົມຫົວ ເຮົາກໍຢຸດກ່ອນ ໃຫ້ບາດ ໃຫ້ນີ້ ຊ່ວງໃບມັນຫຼົ່ນກໍພໍດີແຫຼະ ໃບມັນຫຼົ່ນແລ້ວພໍດີ ມັນກໍໜ້າມັນກໍດີເບິດ ກໍກຣີດໄລ່ໃໝ່ອີກ ກຣີດຢູ່ຫັ້ນແຫຼະ ເນາະ ກຣີດເລີຍໄດ້ເລີຍ ແຕ່ວ່າເຮົາກໍຕ້ອງມີເວລາຢູ່ກັບມັນອີ່ຫຼີ ພີ່ນ້ອງ ເວົ້າເຖິງແບບຜູ້ແບບ ປະຈຳເລີຍແຫຼະ ເຮົາຢູ່ມັນປະຈຳ ຮັກໃນການແບບຊີ້ເນາະ ວ່າແລ້ວກໍໄດ້ ເຮົາຊິແລ່ນຫັ້ນນີ້ບໍ່ໄດ້ ບໍ່ໄດ້ ລາຍໄດ້ເຮົາຢູ່ຫັ້ນ ເຮົາເຮັດຫຍັງເຮົາຕ້ອງດູແລກັບມັນ ເພາະວ່າເຮົາເອົາຕົວນັ້ນໄດ້ເປັນຫຼັກເດ້ ແມ່ນ ຄັນເຮົາບໍ່ຢາກເຮັດເອງກໍມັນເບິດເອົາຄົນຮັບຈ້າງເຮັດນະ ແມ່ນ ມີ ຮ້ອຍລະ 3 ເຂົາກໍເຮັດ 100 ລ້ານເຂົາກໍ 30 ລ້ານເຮົາ ເນາະ ໃຜຊິບໍ່ເຮັດເນາະ 30 70 ຊີ້ເນາະ ເອົາ ບໍ່ລົງທຶນ ເຂົານອນກຣີດເອົາຢ່າງດຽວ ແຕ່ທາງນັ້ນຄືກັນນະ ທາງເຊໂປນນະ ເຂົາເຈົ້າມີແຕ່ໃຫ້ໄປກຣີດຂາຍໂລດນະ ເຈົ້າສວນນີ້ ແມ່ນ ບໍ່ໄດ້ສົນ ຄົນອື່ນດູແລ ມີແຕ່ຍາມຂາຍແລ້ວເຮົາໄປເບິ່ງ ໄປໄລ່ເອົາເນາະ ໄປໄລ່ເອົາ ມັນຄືກັນ ມັນກໍຢູ່ອັນແຖວອັນນີ້ນະ ແຕ່ມັນພໍເຮືອນລະໂຕລະລ້ານຫ້າ ຄືວ່າໂຕລະ 3 ລ້ານຈັ່ງຊີ້ ກໍຄົນລະເຄິ່ງໂລດ ໂຕລະລ້ານຫ້າ ບໍ່ຄວນ ເຮົາກໍນັ່ງຢູ່ຊື່ໆ ເຮົາກໍເອົາລ້ານຫ້າໃຫ້ກັນ ເຮົາມີແຕ່ສວນໃຫ້ເພິ່ນເນາະ ມີແຕ່ສວນເພິ່ນ ຜ່ານໄປຂາຍເອງເພິ່ນ ມາກໍຄິດບິນນຳກັນ ງ່າຍພີ່ນ້ອງເນາະ ຈຳເຮັດເຖິງ ອັນນີ້ຄືທາງພໍ່ເພິ່ນສອນເນາະ ສອນພື້ນທາງນັ້ນ ມ່ວນພີ່ນ້ອງເນາະ ທາງນັ້ນນະ ມັນດິນດຳນ້ຳຊຸ່ມ ຢູ່ທາງເຮົາກໍເຮັດໄດ້ຢູ່ ແຕ່ວ່າມັນມີທຶນແດ່ແຫຼະ ໜຶ່ງມາທຶນເຈົ້າຕ້ອງນີ້ແຫຼະ ເລື່ອງດິນເລື່ອງດອນເນາະ ປັບປຸງດິນແລ້ວ ຊື້ເບ້ຍມັນແຫຼະ ຢາງເບ້ຍມັນກໍແພງ ບໍ່ແມ່ນເບ້ຍລະ 100 ບໍ່ ແຕ່ກີ້ 50 ບາດ ນີ້ຄົນໃນບ້ານເຂົາກໍຫຼາຍຢູ່ ເຈົ້າສວນຢາງນະ ເພາະວ່າເຂົາເຈົ້າໄປຊື້ດິນດົງດິນຫຍັງ ເຂົາເຈົ້າໄປປູກ ຄືແນວນີ້ໃກ້ແລ້ວ ໃກ້ແລ້ວຈະໄດ້ກຣີດ ອັນນີ້ກໍໃຊ້ ເຮົາວ່າປີກ່ອນຍັງນ້ອຍໆເດ້ພໍ່ເອີຍ ແລ້ວເຂົາ ອັນນີ້ນະ ເຂົາດູແລໄດ້ເຫັນບໍ່ ນີ້ ອັນນີ້ນີ້ຍັງບໍ່ໄດ້ຮອດ 7 ປີເດ້ ນີ້ຄຸມຫຍ້າໄດ້ຫຼາຍສ່ຳນີ້ ເຮົາວ່າສວນນີ້ບໍ່ເກີນ 3 ປີນີ້ ປະມານນັ້ນແຫຼະ ເພາະວ່າຊຸມເຮົາມາຫາເຂົານ້ອງແຕຍັງເປັນເບ້ຍນ້ອຍໆໜຶ່ງນີ້ນະ ເຫັນຢູ່ ມັນກໍວ່າລຳບາກ ບໍ່ລຳບາກປານໃດດອກ ພໍສ່ຳນີ້ແຫຼະ ມັນກໍອາຍຸ ສ່ຳ ເລີ່ມຖ້ວມເນາະ ອາຍຸສ່ຳເຮົານີ້ມັນຍັງ ໂອ້ຍ ຍັງໄດ້ໃຊ້ອີກເຫິງ ຍັງໄດ້ເງິນຫຼາຍ ຄືທີ່ນີ້ຫ້ວຍ ລາວລະດັບຮອດແລ້ວພັນກວ່າຕົ້ນເນາະ ພັນປາຍລາວກໍສະບາຍເລີຍ ພັນປາຍກໍ ໂອ້ຍ ອາທິດໜຶ່ງລາວກໍສະບາຍແລ້ວ 4-5 ລ້ານ ມັນກໍລາຍໄດ້ເນາະ ເນາະ ເບິ່ງທິດ 4-5 ລ້ານເນາະ ເດືອນໜຶ່ງຈັກລ້ານແລ້ວເນາະ ໄດ້ຫຼາຍລ້ານເຕີບ ໂອ້ຍ ສະບາຍຊິວໆ ຈັ່ງໃດ ເພິ່ນຊິຂຶ້ນມາແລ້ວບໍ່? ເຮົາກໍຊິໄດ້ເມືອແລ້ວເດ້ຊັ້ນເນາະ ຮະ ຈັກໜ້ອຍບໍ່? ເພາະວ່າລໍຖ້າເອົາຂະໜົມ ເຂົາເຈົ້າສົ່ງແຕ່ສະຫວັນ ບ່ອນເຈົ້າລົງໄປໂຮງໝໍພຸ້ນແລ້ວ. ແຕ່ວ່າ ອັນນີ້ແຫຼະ ມັນມີຜູ້ລຶ້ງຜູ້ເຄີຍແລ້ວ ໄປທາງນັ້ນມັນກໍສະບາຍພີ່ນ້ອງເນາະ. ຄືຈັ່ງຊີ້ແຫຼະ ຖ້າວ່າໄປເຂດນັ້ນບໍ່ມີບ່ອນລຶ້ງ ບັດອັນນີ້ໂທຫາປ້ານ້ອງແຕ ເພາະວ່າແວ່ກິນເຂົ້າກິນນ້ຳ. ແມ່ນແຫຼະ. ກໍບໍ່ງ່າຍໄປປານໃດດອກ ມັນໄປສະບາຍ ບໍ່ຄືແຕ່ກີ້ ແຕ່ກີ້ມີແຕ່ຍ່າງເນາະ ດຽວນີ້ມັນປຶດດຽວກໍຮອດແລ້ວ. ເຄີຍບໍ່ພໍ່? ຮະ? ເຄີຍບໍ່ເຈົ້າຍ່າງ? ບໍ່ ຍ່າງ ເກີດສະໄໝແຕ່ຍ່າງພຸ້ນແຫຼະ. ແຕ່ເກົ່າມີແຕ່ລົດຖີບ ຍີ່ຫໍ້ສະແຕນດາດຢ່າງດຽວ. ຈັກມື້ຈັ່ງຊິຮອດເຊໂນນີ້ເນາະ? ໂອ້ ຍ່າງ ມັນເວົ້າຫຼາຍມື້ແລ້ວແຫຼະ. ນອນທາງ ນັບເຊໂນແລ້ວກໍສອງສາມຄືນພຸ້ນແຫຼະ. ຍ່າງໄປຊິ ດຽວນີ້ບໍ່ເກີນ 2-3 ຊົ່ວໂມງ. ແມ່ນ ມັນໄວກວ່າມື້ນີ້ ໂລກ ໂອ້ຍ ແຄບ ແຕ່ວ່າບໍ່ຮອດສາລະວັນນັ້ນ 2 ຊົ່ວໂມງປາຍເນາະພໍ່ເນາະ 2 ຊົ່ວໂມງປາຍກໍຮອດແລ້ວ ຄັນທາງດີໆແນວໃດ. ລົດສ່ວນຕົວກໍເມືອບ້ານພໍ່ 2 ຊົ່ວໂມງ 3 ຊົ່ວໂມງ. ເພາະວ່າມັນກໍນີ້ແຫຼະ ຊິຊ່ຳເຊໂນຂຶ້ນໄປຫາເຊໂປນນີ້ແຫຼະ ແຕ່ວ່າຊ່ຳນັ້ນຫາ ເພາະວ່າມັນຍັງບໍ່ໄດ້ຮອດສາລະວັນແທ້ເດ້. ຍັງໆ ບ້ານເຈົ້າຍັງບໍ່ໄດ້ຮອດພຸ້ນ ໃກ້ກວ່າສາລະວັນ. ແຂວງມັນກໍຕໍ່ກັນເນາະ ສາລະວັນໄປຫາ ແຕ່ບ້ານໄປຫາສາລະວັນປະມານ 60 ພຸ້ນແຫຼະ. ພຸ້ນ ເພາະມັນກໍຍັງຍື່ນໄກກັນຫຼາຍເນາະ. ຢູ່ແຖວນາປົງນີ້. ແຖວປີ້ງໄກ່ນາປົງນີ້. ແມ່ນ. ແຕ່ເຄີຍໄປເທື່ອໜຶ່ງປີກາຍນີ້ ແວະຊື້ປີ້ງກອກປີ້ງໄກ່ ຊື້ເຫຼົ້າຊື້ຫຍັງຢູ່ຫັ້ນແຫຼະ. ອາຊີບຫຼັກໆຢູ່ພຸ້ນນີ້ແມ່ນສວນມັນ ສວນອ້ອຍ ສວນກາເຟບໍ່? ສວນມັນ ສວນໝາກມ່ວງ. ຮະ? ໂອ້ ໝາກມ່ວງ ໝາກມ່ວງ ໝາກມ່ວງຫິມະພານ. ອັນກັບໂລ 20 ເດ້. ໂອ້ ໝາກມ່ວງຫິມະພານນີ້ແຫຼະ. ໝໍນີ້ແຮ່ງງ່າຍໝໍນີ້. ເຮົາບໍ່ໄດ້ຕາກໄດ້ຫຍັງ ຮອດຍາມໄປເກັບມາຂາຍໂລດ. ໂອ້ ໝາກມ່ວງຫິມະພານນີ້ກໍປູກເອົາເນາະ. ປູກ. ໂລ 20 ພຸ້ນນະ. ໂລ 20. ປາດໂທ້ ຈັກປີຈັ່ງຊິເປັນໝາກ? 4 ປີ. 4 ປີ ກໍເລີ່ມໄດ້ເກັບແລ້ວ ເລີ່ມໄດ້ຜົນ. ປູກມ່ວງຫິມະພານນີ້ມັນຍັງຊິບໍ່ດີ. ເອົາ ກໍດີແລ້ວ. ບ້ານເຮົາແຕ່ກີ້ເຄີຍມີແຕ່ຕົ້ນໜຶ່ງທາງຫຼັງໂຮງຮຽນນະ. ດຽວນີ້ບໍ່ຮູ້ວ່າເພິ່ນຍັງເປັນ. ສົມມຸດວ່າຕົ້ນມັນເປັນດົກກໍເປັນດົກເລີຍເນາະເພິ່ນເນາະ. ແມ່ນ ຖ້າເຮົາຢາກໃຫ້ມັນດົກ ມັນເລີ່ມ ມັນມີດອກແລ້ວ ເຮົາກໍເອົານ້ຳຢາຫຍັງ ປຸຍເພິ່ນມາສີດນະ. ບໍ່ໃຫ້ດອກມັນແຫ້ງອະ ມັນຊິຈັບເບິດ. ຈັບໝົດຄູ່ດອກ ໃຫ້ມັນຫຼົ່ນເນາະ. ໂອ້ຍ ໂລ 20 ມັນກໍສອບໄດ້ສອບ ສອບວຽນ ສອບໜຶ່ງລ້ານປາຍພຸ້ນເລີຍ. ໂຍ ມັນບໍ່ແມ່ນຊິເບົາເນາະ ໝາກເນາະ. ໜັກເດ້. ຍັງໜັກເນາະ ຍັງມີເຮົາຍັງໄປຕາກບໍ່ໄດ້ ຍັງມີແຕ່ເອົາ ໂອ້ ໝາກຂຶ້ນໄປ 400-500 ຕົ້ນນີ້ສະບາຍເລີຍປີໜຶ່ງ ເນາະ ບໍ່ຫາປູກຫຼາຍແຮມຢາງອີກເນາະ. ແຕ່ວ່າມັນຊິມີຕະຫຼາດຮອງຮັບຫຼາຍຄືຢາງຢູ່ບໍ່ລະນະ? ຮັບບໍ່ອັ້ນຄືກັນ. ຮັບບໍ່ອັ້ນກັນ. ແຕ່ມັນຊ່ວງເຈາະມານີ້ ຝົນຕົກແລ້ວເຂົາບໍ່ຊື້. ຝົນມັນແລ້ວເຮົາກໍຕໍ່ເລີຍໝາກມ່ວງ. ບໍ່ຄືຢາງເນາະ ບໍ່ຢາງນີ້ບັດ ໂອ້ຍ ບໍ່ຢາງຕະຫຼອດ. ໄດ້ຂາຍຕົ້ນອີກເນາະ. ເອົາຕົ້ນຢາງນີ້ມັນເຖົ້ານີ້ ເອົາເບິ່ງ ເຖົ້າຂາຍຕົ້ນ ຂາຍຕົ້ນແປຮູບໄມ້. ໂອ້ຍ ແມ່ນ ເຂົາເຮັດເກົ້າອີ້ ເຮັດພວກນີ້ເດ້ ພວກ ໄອ້ເບິດນະ ເຮັດຕັດເປັນຖ່ານ ເຜົາຖ່ານຂາຍຍັງໄດ້ນະ. ແນວໃດເບິດ. ມື້ນີ້ໄດ້ ມື້ນີ້ໄດ້ ແຕ່ວ່າແບບໄລຍະຍາວ ມັນມູນມັງເລີຍນະ. ມີທຸລະກິດຫຼາຍ ເຮົາບໍ່ຢາກເສຍເວລານຳເລື່ອງຂອງມ່ວງລະງ່າຍ. ເຮົາຍາມໄປເກັບ ເຮົາບໍ່ຢາກເກັບງ່າຍ ຄົນເກັບ. ບໍ່ ໝາກມ່ວງມັນບໍ່ໄດ້ດູແລຊ່ຳໝໍນີ້ເນາະ. ບໍ່ດູແລ. ໝໍນີ້ຕ້ອງຕິໃຕ້ກັບມັນເລີຍໄດ໋. ໂອ້ ໝໍນີ້ຕ້ອງໃສ່ປຸຍ ຫົດນ້ຳໄປຕະຫຼອດ. ໝໍນີ້ບໍ່ເລືອກດິນອີກ. ມີແຕ່ຕັດຫຍ້າຢ່າງດຽວພໍ. ບໍ່ ໝໍນີ້ດິນນູນໂຄກນູນຫຍັງເພິ່ນກໍຢູ່ເນາະ. ເຫັນຢູ່ເດ້. ຫ້ອງດິນແຮ່ງາມເບິດ. ເຫັນຢູ່ ອັນເພິ່ນປູກແຖວແຄມທາງຂຶ້ນໄປທາງອັນນັ້ນກະເຫັນຫຼາຍຢູ່ ເຂົາເຈົ້າປູກໄວ້ກິນທຳມະດານີ້. ເຮົາປູກທຳມະດາມັນກໍງາມ ຖ້າບຳລຸງມັນແຮ່ງງາມໝໍນີ້. ແຕ່ວ່າ ໂອ້ຍ ໝາກເພິ່ນນີ້ມັນອີ່ຫຼີເດ້ ຈູດໄຟລຸກວຶດໆ. ເປັນນ້ຳມັນລະ. ມັນກໍໄດ້ແພງກວ່າກັນ. ມັນກໍໄດ້ດີກວ່າມັນ ແຕ່ມັນກໍໃຊ້ເວລາເຫິງ ໃຊ້ເວລາຫຼາຍເນາະ ກວ່າໄປຜ່ານໄປຕາກ. ຖ້າວ່າກິໂລດິບກິໂລເທົ່າໃດ? ມັນດິບກິໂລໜຶ່ງເທົ່າໃດ? 1,000 ປາຍ. ເປັນ 1,200 1,100. ຂາຍດິບນີ້ມັນກໍງ່າຍເນາະ. ງ່າຍ. ມັນງ່າຍ. ບໍ່ລຳບາກປານໃດ ມັນລາຄາມັນກໍຖືກກວ່າກັນ. ແມ່ນ ຖືກກວ່າກັນຫຼາຍ. ຊິມາໃສ່ລົດໄລ່ແລ້ວກໍມັນແຫ້ງແລ້ວ ເອົາມັນແຫ້ງເລີຍດີກວ່າ ມັນກໍ ແມ່ນ. ມັນ 3,000 ປາຍ. 3,500. ເສຍເວລາແດ່ພີ່ນ້ອງ. ເສຍເວລາແດ່ ແຕ່ວ່າກິໂລກໍແພງ. ແມ່ນ ຖືເຂົາຂາຍ ເຂົາຫຼາຍອີ່ຫຼີ ເຂົາຂາຍ ເຂົາບໍ່ກົດບໍ່ໄຫວ. ຖ້າໄວ້ກໍໄດ້ຢູ່. ເຮັດຫຍັງກໍພໍໄດ້ ແຕ່ວ່າເຮັດທາງນັ້ນມັນອຸດົມສົມບູນແດ່ພີ່ນ້ອງເນາະ. ເປັນກັບເພິ່ນເວົ້າແຫຼະ ປູກຜັກປູກໝີ່ນີ້ ປູກຕາມແຄມຜອກແຄມພູແດ່ນີ້ ບໍ່ໄດ້ຍາກຫົດ ເພາະວ່ານ້ຳໝອກລົງເນາະ. ແຕ່ວ່າທາງພໍ່ນີ້ນ້ຳໝອກຍັງບໍ່ຄ່ອຍຫຼາຍ ນ້ຳໝອກເນາະ. ບໍ່ຫຼາຍ. ປູກແຖວອັນປາກຊ່ອງພຸ້ນເນາະ. ເຂດໃຕ້ ເຂດປາກຊ່ອງ ປາກຊ່ອງແດນໜາວພຸ້ນແຫຼະ ພູດຳຂວັນ. ແຕ່ນັ້ນ ໂອ້ ງາມ ບໍ່ໄດ້ເວົ້າເລີຍເນາະ. ມັນບໍ່ມີຮອດແດດ. ຍາມມື້ເຊົ້າມັນນະໝອກກໍເປັນຄ່ອຍໆ ຄືຝົນຕົກເມັນໆ ໜ້ອຍໆ ນີ້ ເບິ່ງງາມເລີຍເນາະ ມັນຊິໝອກຂະໜົວເລີຍ ເປັນຫຍັງກໍງາມ ແດດກໍໜາວເຢັນຢູ່ເນາະ ແມ່ນ ໂອ້ຍ ດິນກໍບໍ່ຕ້ອງໃສ່ປຸ໋ຍໃສ່ຫຍັງດອກ ມັນງາມທຳມະຊາດຂອງມັນ ປູກຫຍັງກໍງາມ ຄັກໆ ເນາະ ດິນດຳນ້ຳຊົມອີ່ຫຼີທັງນັ້ນ ເມືອລຸຍມັນຕໍ່ເພິ່ນກະ ຈັ່ງໃດກະນ້ອງແຕກໍພຸ້ນແຫຼະ ບັດນີ້ເມືອຢູ່ເຮືອນປູ່ເຮືອນຍ່າພຸ້ນແຫຼະ ພີ່ນ້ອງເອີຍ ຫາກິນຢູ່ພຸ້ນແຫຼະ ດີເຊົາແລ້ວກໍຈັ່ງຊິຜູກແຂນນ້ອຍໃຫ້ນະ ວ່າແລ້ວກັນເນາະ ແມ່ນ ຄ່ອຍຜູກແຂນນ້ອຍອີກ ແລ້ວກໍ ແລ້ວຄືນ້ອຍ ພີ່ນ້ອງກໍມາທ່ຽວມາຢາມເອົາ FC ເພິ່ນກໍເວົ້າຢູ່ ດີແລ້ວນ້ອງແຕເອີຍ ຊັ້ນເນາະ ບໍ່ຕ້ອງຮຽກຮ້ອງຄ່າດອງອີ່ຫຍັງຫຼາຍດອກ ເພາະວ່າເຮົາກະມີບ່ອນຊົນບ່ອນເຊົາ ແລ້ວກະຮັກແພງກັນນີ້ແຫຼະ ມັນສຳຄັນ ເອົາຖືກຮີດຖືກຄອງເນາະ ແລ້ວກະພໍ ບໍ່ຕ້ອງວ່າ 50 60 ລ້ານ ໂອ້ ເນາະ ຄຳ 2 ບາດ 3 ບາດ ບາດໜຶ່ງກໍ 40 ກວ່າລ້ານແລ້ວ 30 ກວ່າລ້ານແລ້ວ ໂອ້ຍ ແຕ່ງຫຼາຍໆ ຄຳ 2-3 ບາດ ຢູ່ນຳກັນ 2 ມື້ຍັງມີເນາະ ແມ່ນ ເອົາ ອັນນີ້ອາດຈະໄດ້ຫຼາຍກວ່າຫັ້ນ ຖ້າເຮົາຮັກແພງກັນໄປ ເຮົາກໍຫານຳກັນ ອາດຈະໄດ້ຫຼາຍກວ່າ 50-60 ລ້ານອີກ ເພິ່ນກະວ່າຢູ່ ເພິ່ນກະບໍ່ໄດ້ວ່າ ໂອ້ຍ ຮຽກຮ້ອງຄ່າດອງຫຍັງຫຼາຍດອກ ພີ່ນ້ອງເອີຍເນາະ ເຈົ້າກະສ່ຳນີ້ ເຮົາກະສ່ຳນີ້ ເບິ່ງເອົາກັນ ດຽວກໍພໍ່ຈັກຊິຫາມາໃສ ມັນຊິເອົາແຕ່ພໍ່ແລ້ວປະກັນເນາະ ພໍ່ກໍບໍ່ມີ ດີແຫຼະ ພີ່ນ້ອງເອີຍເນາະ ເຮົາຮັກແພງກັນ ເອົາເຖົ້າເອົາແກ່ຮັບຮູ້ ແລ້ວກໍເອົາຖືກຕ້ອງ ຢູ່ນຳກັນກໍພໍ ເພິ່ນວ່າ ບໍ່ແມ່ນຊິວ່າເຫັນແຕ່ຄ່າດອງ ບັດຄາວດຽວກໍເລີກກໍປະກັນ ມັນກໍຄືເກົ່າ ເອົາສ່ຳບ້ານສ່ຳເມືອງ ຢູ່ກິນນຳກັນ ແລ້ວແຕ່ເພິ່ນມາແລ່ນເອົາໄປ ດຽວພີ່ພໍ່ຊິໄປຮັບຮອງເອົາທາງນັ້ນ ຄືສຳມະໂນພໍ່ ຄືເພາະວ່ານ້ອງແຕຢູ່ພີ້ບໍ່ມີສຳມະໂນຄົວຊ້ຳເນາະ ບັດເມືອພຸ້ນເຈົ້າຊິຈັດການໃຫ້ຮຽບຮ້ອຍແລ້ວເນາະ ເຮົາບໍ່ມີຕົວຕົນນະ ເຮົາບໍ່ມີສຳມະໂນເນາະ ມັນຍາກ ເປັນຫຍັງມັນກໍຍາກ ແມ່ນ ເວົ້າຄວາມຂີ້ຮ້າຍ ເຂົາວ່າຕາຍໃນບ້ານກໍບໍ່ໄດ້ປະກັນໄພນະ ອັນນີ້ບັດເຮົາຂຶ້ນຢູ່ກັບພຸ້ນແຫຼະ ໃຜແນ່ເພິ່ນຮັບຮູ້ເບິດແຫຼະ ບ້ານເມືອງຫຍັງມັນຂຶ້ນຢູ່ພຸ້ນເນາະ ນີ້ຖາມຫຍັງກໍຈັກມາແຕ່ໃສແບບໃດ ຈັກຢູ່ດອກວ່າລູກໃພ້ເຈົ້າ ແຕ່ວ່າບໍ່ມີສຳມະໂນຄົວເລີຍ ອົງການຈັດຕັ້ງໝູ່ບໍ່ຮັບຮູ້ ຮູ້ຈັກແຕ່ວ່າລູກໃພ້ຈັກຄົນ ຈະໄດ້ຈັກຄົນມາຈັ່ງໃດ ແລ້ວຄົນມາພັກມາເຊົາກໍຕ້ອງໄດ້ຄອບໄດ້ບອກເຂົາອີກ ແມ່ນ ມັນຕ້ອງ ເຮົາບໍ່ຄືເຮົາມີຄົບແລ້ວມັນສະບາຍ ງ່າຍເນາະ ບັດນີ້ຄູ່ມື້ນີ້ເຈົ້າໜ້າທີ່ເພິ່ນກໍຕວດພົນລະເມືອງເລີຍເດ້ ມັນເຂັ້ມງວດ ຕາມລະບຽບເພິ່ນແຫຼະ ເຮົາກໍຕ້ອງຢູ່ນຳລະບຽບເພິ່ນ ແນວນັ້ນແຫຼະພີ່ນ້ອງເອີຍເນາະ ໄປໃສມາໃສກະໄປຖືກປ່ອງຖືກຮ່ອມຖືກຮອຍມັນກະສະບາຍ ຖືກປ່ອງຖືກຮອຍແລ້ວ ມັນຫຍັງມັນກະຕາມລັອກຕາມຮອຍເນາະ ຖາມຫຍັງກະລວດໄປໂລດນີ້ໂລດ ປູດຢູ່ບ້ານພຸ້ນ ສຳມະໂນຄົວຢູ່ໃສແບບໃດ ມາແບບໃດ ມັນມາຖາມພີ່ສຳມະໂນຄົວບໍ່ມີ ຂ້ອຍວ່ານີ້ ມັນໂລດຫົວ ເອົາໄດ້ໆເນາະ ບັດນີ້ວ່າ ເປັນງານຍາກຂອງເຈົ້າໜ້າທີ່ເວົ້າ ເອົ້າ ເວົ້າ ຊິໄປໂທດເພິ່ນບໍ່ໄດ້ເດ້ບາດນີ້ ບໍ່ໄດ້ ອໍ ຂອງເຈົ້າມັນ ຕາມລະບຽບແລ້ວເນາະ ເຈົ້າບໍ່ມີເດ້ ຂຶ້ນເປັນຄົນໄທກໍບໍ່ແມ່ນ ແມ່ນ ຄົນໄທກໍບໍ່ແມ່ນ ເກີດຢູ່ໃສບາດນີ້ ກໍຍາກ ແມ່ນໆ ນີ້ກໍ 11 ໂມງ ພີ່ນ້ອງເນາະ ນ້ອຍຕຽງລາວກໍມາແລ້ວ ອີກບໍ່ດົນດອກເອີຍເນາະ ເພາະວ່າອ້າຍຕຽງລາວຕອນມາກໍອ້າຍຕຽງລາວ ພີ່ນ້ອງເນາະ ຕອນເມືອກໍອ້າຍຕຽງລາວ ຖືວ່າ ໂອ້ ລາວກໍແລ່ນໃຕ້ແລ່ນເໜືອ ລົບກວນລາວຕະຫຼອດ ແມ່ນ ຍອດເດ້ ລາວໄປບໍ່ໄດ້ພັກບໍ່ໄດ້ເຊົາ ບໍ່ໄດ້ຢຸດໄປຢ່ອນ ໄປ ແຕ່ເໜືອຮອດໃຕ້ ໃຕ້ຮອດເໜືອຢູ່ແລ້ວ ມື້ກ່ອນນະ ບໍ່ແມ່ນໄປໄທບໍ່ ຄືວ່າຕີນລົດຊອດລົດຫຍັງຢູ່ໄທພຸ້ນກໍໄດ້ ພາລູກສາວໄປ ແມ່ນ ຮອບນັ້ນຮອບນີ້ນັ້ນລະກໍໄດ້ ຫາເຖົ້າແມ່ເພິ່ນ ນັ້ນແຫຼະ ຫາເຖົ້າຜູກແຂນຮັບຂວັນເພິ່ນ ແມ່ນໆ ໄປ ເຮົາກໍມີຊິໄດ້ເມືອກ່ອນເນາະ ຊິແລ່ນໄປຫາຊື້ເຄື່ອງກ່ອນ ໄປ ສະນັ້ນແຫຼະ ສາວພໍ່ເອີຍເນາະ ເດີນທາງປອດໄພເດີ ໄປໆ ເນາະ ເອົາ ສະບາຍດີ ໂດຍ ສະບາຍດີພີ່ນ້ອງ ນີ້ແຫຼະ ເຖົ້ານ້ອງແຕກໍພັກຜ່ອນຈັກໜ່ອຍ ເຈັບແຂ້ງເຈັບຂາຢູ່ ເພິ່ນກໍບໍ່ຟ້າວຢາກໃຫ້ຍ່າງ ຢາກໃຫ້ລຸກໄປໃສມາໃສໄກດອກ ແມ່ນາງກໍຍັງໄປຢູ່ເນາະ ໄປ ເຮົາກໍໄດ້ ພີ່ນ້ອງເອີຍເນາະ ນີ້ກໍຊິໄດ້ກັບກ່ອນພີ່ນ້ອງ ທາງກໍນີ້ແຫຼະ ພາກັນຕົກຄອງພຸ້ນນະ ມື້ອັນນ້ອງແຕຊິເກີດອຸບັດຕິເຫດນັ້ນແຫຼະພີ່ນ້ອງເນາະ ນຳນີ້ແລ້ວເດ້ເນາະ ນຳນີ້ ບ່ອນພາກອັນນີ້ເລີຍ ບ່າວຕ້າກໍຕົກຄອງທາງນີ້ ລົດໄຖເພິ່ນກໍຕົກຄອງນີ້ ວ່າຖ້າຮ່ອມທາງມັນຈອບເດ້ ວ່າຕອນແລງມາເພິ່ນວ່າລົດຕຳບາດນີ້ເນາະ ວ່າ ໂອ້ຍ ເອົາ ຖືວ່າວິດເຄາະວິດເຂັນແຫຼະພີ່ນ້ອງເອີຍ. ນ້ອງແຕກະເມືອຢູ່ພຸ້ນກະ ບ່າວຕ້າວ່າຊິຄືຊິໄຄກວ່າຢູ່ພີ້ຫຼາຍຢູ່ດອກ ເລື່ອງຈັ່ງໃດ ດຳລົງຊີວິດຫາເງິນຫາຄຳເນາະ ມັນ ມີບ່ອນໃຫ້ເຮັດໃຫ້ຫາ ແມ່ນ ຫຼາຍຢູ່ເນາະ ຄືເພິ່ນເວົ້າ ຄືຢູ່ພຸ້ນບັດພໍ່ລາວກະມີວຽກຊີ້ນະ ມີວຽກໃຫ້ລູກໃຫ້ເຕົ້າເຮັດ ຊັ້ນແຫຼະ ຂົນມັນປູກມັນນູ້ນນີ້ນັ້ນກະພໍໄດ້ຢູ່ ພໍໄດ້ກຸ້ມຢູ່ກຸ້ມກິນຢູ່ພີ່ນ້ອງເນາະ. ທາງເພິ່ນສອນນີ້ ຫ້ວຍ ຜູ້ມີດິນມີດອນຫຼາຍ ປູກອີ່ຫຍັງກະໄດ້ເງິນທັງນັ້ນ ວ່າ ໂອ້ ໃຈສະອອນ ຄືພີ່ນ້ອງສາວເມເວົ້າ ປູກໜໍ່ໄມ້ຄືກະໄດ້ຂາຍຕະຫຼອດແລ້ງຕະຫຼອດຝົນ ເອີ້ນວ່າຟາມເນາະ ເພາະວ່າທັງປູກສັດ ທັງປູກຝັງລ້ຽງສັດອີ່ຫຍັງ ມີຄົບໝົດ ໜອງນ້ຳປາ ອີ່ຫຍັງ ເຈົ້າລົດປູກກະ ລະບົບນ້ຳບໍ່ດີເດ້ ກະແຫ້ງຕາຍຄະລໍຍາມນີ້ ລາວເຮັດແບບນ້ຳນີ້ກະເດີນສາຍທໍ່ ເປີດໃສ່ເລີຍນະ ສວນຜັກສວນຫຍ້າເນາະ ກໍສະອອນ ເຮັດອີ່ຫຍັງອີ່ຫຍັງກະພີ່ນ້ອງເນາະ ອົງປະກອບຫຼັກໆມັນນີ້ກະເງິນລົງທຶນ ເງິນທຶນອີ່ຫຼີໄດ໋ພີ່ນ້ອງ. ມີທຶນແລ້ວ ຖ້າວ່າລະບົບນ້ຳເຈົ້າບໍ່ດີນີ້ ຖ້າເຈົ້າມີເງິນເດີນນ້ຳເດີນໃນ ມັນກະດີ ແຕ່ວ່າຢູ່ພຸ້ນບັດ ໜຶ່ງບາດນີ້ລະບົບນ້ຳດີ ບັດແຖມດິນດຳນ້ຳຊຸ່ມໄດ໋ ດິນກະເປັນຫຼັກເລີຍນະ ນ້ຳໝອກນ້ຳຫຍັງກະລົງ ທັງພີ້ນ້ຳໝອກກະບໍ່ມີ ແຫ້ງຂຸ້ນໆບາດນີ້ ມີແຕ່ແດດ ອາໄສມີແຕ່ຫົດນ້ຳຢ່າງດຽວ. ໂອ້ ໜໍ່ໄມ້ນີ້ຍາມນີ້ລາຄາໄດ໋ພີ່ນ້ອງ ເນາະ ເພິ່ນພັດມີສາຍນ້ຳແບບໄຫຼຕະຫຼອດແລ້ງຕະຫຼອດຝົນເລີຍ ເພິ່ນເອີ້ນລຳທານແຖວທາງ ເຮົາບັດດູດນ້ຳຂຶ້ນມາກະດູດນ້ຳຈາກເຊ ຈາກທຳມະຊາດເນາະ ໂຕບັດນ້ຳກະນ້ຳໃດນີ້ ເບິດອີກ ບໍ່ໄດ້ງາມເດີນ້ຳໃດ ນ້ຳເຮົາມັນບໍ່ຄືທາງພຸ້ນ ແມ່ນ ບໍ່ໄດ້ງາມໃດພີ່ນ້ອງເນາະ ກັບອີກ ຄືຫົດຜັກຫົດຫຍ້າຄືກັນ ຖ້າເປັນໄປໄດ້ນີ້ ເຮົາຕ້ອງເປີດໃສ່ອ່າງ ໃສ່ກະພຸ້ຍ ໃສ່ຫຍັງໄວ້ກ່ອນ ໃຫ້ຕະກອນມັນຕົກ ແລ້ວມັນຊິເຮັດໃຫ້ໃບຜັກບໍ່ດ່າງພີ່ນ້ອງເນາະ. ຖ້າເຮົາເປີດມາແລ້ວຊີດໃສ່ໂລດນັ້ນ ແລ້ວນັ້ນຂີ້ຕະກອນນັ້ນຕິດໃບຜັກ ແລ້ວມັນຊິເຮັດໃຫ້ບໍ່ງາມ ເພິ່ນວ່າເນາະ. ພວກນ້ຳບາດານໄດ໋ ຊາບບໍ່ຕາມ ຖາມຫຼາຍໆຄົນພີ່ນ້ອງເນາະ. ແຕ່ວ່າພວກເຮົາຈູກມັນຈາກນ້ຳນອກນ້ຳໜອງ ນ້ຳຫ້ວຍຮ່ອງຄອງບຶງ ມັນງາມ ນ້ຳທຳມະຊາດ ມັນມີຜົນດີເອງເນາະ. ແມ່ນ ຈັ່ງໃດເນາະ ເຮືອນເອື້ອຍມີຊິແລ້ວແລ້ວບໍ່ ເບິ່ງ ເມືອບໍ່ໄດ້ຄອຍເບິ່ງກ່ອນພີ່ນ້ອງເນາະ. ກຽມກ່ອນຢູ່ເນາະ ແມ່ນ ປັບເດີນປັບດິນ ປັບເດີນປັບດິນ ແລ້ວບໍ່ແມ່ນສາວສຸກຊິມີຂ່າວດີແລ້ວບໍ່ ເຫັນເປີດໂຕເປີດຫຍັງຢູ່ເນາະ. ໂອ້ຍ ຄົນເຮົາເວົ້າບໍ່ໄດ້ເດ້. ໂອ້ ອອມຫາເງິນໃສ່ຊອງນີ້ ນີ້ ນີ້ ພີ່ນ້ອງເນາະ. ໂອ້ ສາວສຸກນັ່ງຂີ້ໂປດຢູ່ ລົດຖືກບ່ອນໄວ້ຮຽບຮ້ອຍແລ້ວພີ່ນ້ອງ. ກວ້າງເລີຍ ກວ້າງ ກວ້າງຢູ່ ກວ້າງຢູ່. ສາວສຸກມາຄຸມຢູ່ພີ່ນ້ອງ. ພ້າວພີ່ນ້ອງເອີຍ ຖ້າວ່າບໍ່ພ້າວກໍຊິແວະຫຼິ້ນນຳຢູ່ດອກເນາະ. ມີພ້າວອັນເມືອຂະໜົມ ບໍ່ໄດ້ແວະ. ໜ້າມື້ໃນກ່ອນເນາະ. ແມ່ນໆ ໜ້າມື້ໃນກ່ອນ. ພີ່ນ້ອງເອີຍເນາະ ຖ້າເພິ່ນມີຂ່າວດີອີ່ຫຼີກໍຊິຮອດຈອດເຖິງກັນຢູ່ດອກພີ່ນ້ອງເອີຍ. ຈັ່ງໃດກໍເອົາ ສະແດງຄວາມດີມົກດີໃຈນຳໄດ໋ ຖ້າວ່າຂ່າວດີມາຮອດມາເຖິງໄວໆກໍໄດ້. ສາວສຸກກໍລຸ້ນລາວຄາວດຽວກັນໄດ໋ພີ່ນ້ອງເນາະ. ມັນກໍ ໂອ້ຍ ໝູ່ມີລູກມີເຕົ້າເບິດແຫຼະ ເວົ້າບໍ່ໄດ້ໄດ໋. ໄປ ໂອເຄຊັ້ນພີ່ນ້ອງເນາະ ຈັ່ງໃດກໍຊິໄດ້ຂໍຕົວຈົບຄລິບກ່ອນ ທາງບ່າວຕ້າເອງກໍໄດ້ເນາະ. ຂອບອົກຂອບໃຈຫຼາຍໆເດີ ທີ່ເຂົ້າມາເບິ່ງມາຊົມ ບໍ່ກົດຂ້າມໂຄສະນາພີ່ນ້ອງ. ສະບາຍດີພີ່ນ້ອງເນາະ ບາຍບາຍ.